ສະບາຍດີ ສະຫວັດດີຈ້າ ພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເດີພີ່ນ້ອງ. ຕອນນີ້ກໍຄ່ຳແລ້ວເນາະພີ່ນ້ອງ ເປັນຊ່ວງປະມານ 8 ໂມງ ຫຼືວ່າ 7 ໂມງນະເນາະ. ນ້ອງຕ່າຍຊິມາຕອບຄຳຖາມເດີພີ່ນ້ອງ ບາງຄົນອາດຊິວ່ານ້ອງຕ່າຍອ່ານບໍ່ຕອບ ບໍ່ແມ່ນແນວນັ້ນເດີພີ່ນ້ອງ. ຄອມເມັນກໍຄືຫຼາຍ ຫຼາຍແຮງເນາະ ເຊິ່ງນ້ອງຕ່າຍຕອບບໍ່ທັນ ກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງ. ນ້ອງຕ່າຍຊິມາຕອບຄຳຖາມ FC ເພິ່ນຖາມມາວ່າເນາະ ນ້ອງຕ່າຍຊິໄປໄທເຫິງປານໃດເນາະ ນ້ອງແກ້ວໄປແລ້ວ ນ້ອງຕ່າຍເປັນຫຍັງຄືບໍ່ໄປ? ນ້ອງຕ່າຍຮັບປາກບໍ່ທັນໄດ້ພີ່ນ້ອງ ສ່ວນນ້ອງຕ່າຍວ່າຊິໄປເດືອນນີ້ແຫຼະ ແຕ່ວ່າບໍ່ໄດ້ໄປ ກໍຄືຄາເຮັດເຮືອນເນາະພີ່ນ້ອງ ພາລະຍັງຫຼາຍ ເຮັດເຮືອນ ນ້ອງຕ່າຍຢາກໃຫ້ເຮືອນມັນແລ້ວ ແລ້ວຈັ່ງຊິຄ່ອຍໄປນະ. ນ້ອງຕ່າຍກໍພະຍາຍາມເດ້ພີ່ນ້ອງ ພະຍາຍາມເກັບເງິນ ເພື່ອຢາກໃຫ້ສ້າງບ້ານໃຫ້ມັນແລ້ວ ແລ້ວຊິໄປເນາະ. ນ້ອງແກ້ວເພິ່ນໄປແລ້ວກໍໃຫ້ເພິ່ນໄປກ່ອນ ດຽວນ້ອງຕ່າຍຊິໄປນຳຫຼັງເດີພີ່ນ້ອງ. ແລະ ນ້ອງຕ່າຍກໍຄືຊິ ມື້ອື່ນຊິມາຣີວິວບ້ານໃຫ້ເບິ່ງເນາະພີ່ນ້ອງ. ບໍ່ໄດ້ສູ້ເຮັດຄລິບຊ່ວງນີ້ ໂອ້ຍ ພີ່ນ້ອງເອີຍ ວຽກຫຼາຍແຮງ ເມື່ອຍເນາະ ຄລິບກໍຈົນບໍ່ມີເວລາຖ່າຍພີ່ນ້ອງ. ຈັກຊິວ່າສ່ຳໃດ ບໍ່ມີຮອດເວລາຊິຖ່າຍຄລິບ. ໃນໃຈເນາະ ນ້ອງຕ່າຍກໍຢາກໄປແບບວ່າ ເອັນນີ້ພີ່ນ້ອງເອີຍ ຢາກໄປໄທ ຫຼືວ່າຢາກໄປກຸງເທບ ໄປຫາຖ່າຍຄລິບ ຫຼືວ່າໄປທຳງານ. ເຈົ້ານາຍເກົ່າເພິ່ນຍັງໂທຫາຢູ່ເລີຍພີ່ນ້ອງ ເພິ່ນໂທນຳວ່າຢາກໃຫ້ໄປຂາຍຂອງຊ່ວຍເພິ່ນເນາະ. ນ້ອງຕ່າຍກໍ ໂອ້ຍ ບໍ່ຈັກຢາກເຮັດເຮືອນ ບໍ່ຈັກຢາກໄປໄທພີ່ນ້ອງ. ເຊິ່ງຄັນຊິໄປກໍໄປຕ່າງປະເທດກໍໄດ້ຢູ່ດອກ ແຕ່ວ່າບໍ່ທັນເກັບເງິນ ບໍ່ທັນພຽງພໍເນາະພີ່ນ້ອງ. ນ້ອງຕ່າຍເກັບເງິນກ່ອນ ແລ້ວນ້ອງຕ່າຍຈັ່ງຊິລາໄປເນາະ. ຖ້າເຮົາໄປທ່ຽວ ເຮົາກໍຕ້ອງໃຊ້ເງິນ ໄປທຳງານນີ້ກໍຕ້ອງໃຊ້ເງິນຄືກັນແຫຼະ ໃຊ້ເງິນອີ່ຫຍັງ ມັດຈຳຫ້ອງເນາະ ທຸກຢ່າງມັນມີຄ່າໃຊ້ຈ່າຍເດ້ພີ່ນ້ອງ. ບໍ່ຈັກຊິມັດຈຳຫ້ອງ ແລ້ວກໍຈ່າຍຄ່າຫ້ອງ ຄ່າກິນຄ່າຢາ ເພື່ອເງິນເດືອນຊິອອກກໍເຫິງເນາະ. ກໍໄດ້ວ່າ ຖ້າຕັ້ງໂຕໄດ້ແມ່ນໄປແນ່ນອນເດີພີ່ນ້ອງ. ບາງຄົນເພິ່ນວ່າ ນ້ອງຕ່າຍໄມ່ມາໄທ ນ້ອງຕ່າຍໄມ່ມາໄທແລ້ວເຫລອ? ໄປແນ່ນອນເດີ ບໍ່ຕ້ອງຫ່ວງພີ່ນ້ອງ ນ້ອງຕ່າຍໄປພໍ້ຢູ່ກຸງເທບແນ່ນອນເນາະ. ແຕ່ວ່າຮັບປາກບໍ່ທັນໄດ້ວ່າຊິໄປເຫິງປານໃດ. ຢູ່ບ້ານແຕ່ລະມື້ນີ້ກໍ ໂອ້ຍ ພີ່ນ້ອງເອີຍ ເມື່ອຍຫຼາຍເນາະ ຄລິບກໍຈະບໍ່ມີເວລາຖ່າຍ. ຊ່ວງນີ້ກໍລົດຂີ່ກໍຊິບໍ່ມີລະ ມີແຕ່ເລື່ອງແຕ່ລາວ ໂອ້ຍ ລົດກະເພພີ່ນ້ອງເອີຍ ລົດເພນະ. ຈັ່ງວ່າຢາກຫາຜ້າຖ່າຍຄລິບ ເກັບເງິນຊື້ລົດໃໝ່ເນາະ ລົດມໍເຕີໄຊແຫຼະພີ່ນ້ອງ ເກັບເງິນຊື້ມໍເຕີໄຊນະເນາະ. ໂຕນີ້ມັນກະຊື້ເຫິງແລ້ວ ມັນກະເພ ຄືໄປສົ່ງນ້ອງແກ້ວວານນີ້ກະລົດເພ ຈັກນອກ ແປງກະເບິດຫຼາຍເຕີບພີ່ນ້ອງເອີຍ ຈັກນອກ ນ້ຳມັນເຄື່ອງກະຄືຈັ່ງວ່າປ່ຽນເລື້ອຍໆຢູ່ ເບິດເງິນນຳລົດນີ້ຫຼາຍແສນແຫຼະເນາະ ຫຼາຍລ້ານແຫຼະພີ່ນ້ອງເອີຍ. ມັນເພ ມັນຈັກນອກ ແບບວ່ານ້ຳມັນເຄື່ອງມັນແຫ້ງ. ບໍ່ໄດ້ເຮັດອີ່ຫຍັງດອກ ຢູ່ເຮືອນຢູ່ຊານນີ້ກະເມື່ອຍພີ່ນ້ອງເອີຍ ຄືມີແຕ່ຜິດແຕ່ຖຽງກັນໃນຄອບຄົວນັ້ນກະບໍ່ມີຄວາມສຸກ. ຜິດຖຽງກັນກະມີອ້າຍຄົນໜຶ່ງນະພີ່ນ້ອງ ທີ່ວ່າຕິດຢາ ແລ້ວກະວຸ່ນວາຍຄອບຄົວ ຄັນຊິເອົາໄປໃສ່ຄຸກໄວ້ກະບໍ່ມີເງິນເນາະ ບໍ່ມີເງິນ ຄືເວົ້າຫັ້ນແຫຼະ ເອົາໄປຝາກກະບໍ່ມີເງິນ. ສ່ວນນີ້ ໂອ້ ໜັກຫຼາຍ ເຮັດເຮືອນກະມີແຕ່ນ້ອງຕ່າຍເຮັດຜູ້ດຽວ ອີ່ຫຍັງກະໄດ້ ແຕ່ວ່າອັນນັ້ນເກັບອອມລອມລິບຢູ່ພີ່ນ້ອງເອີຍ. ຊຸມື້ນີ້ກະບໍ່ໄດ້ໄປຫຼິ້ນໃສນະ ຢູ່ແຕ່ຕົນແຕ່ໂຕເນາະ. ບ່າວເອິກກະບໍ່ໄດ້ລົງຄລິບຫຼາຍມື້ນະ ບ່າວເອິກກະ ໂທລະສັບກະເພ ໂທລະສັບບ່າວເອິກເພ ມີແຕ່ແນວ. ບ້ານນ້ອງຕ່າຍກະກຳລັງສາບແລ້ວນະພີ່ນ້ອງ ສາບແລ້ວກະຊິທາສີ ເຮືອນນີ້ແມ່ນບໍ່ແລ້ວ ແລ້ວກະຊິໄດ້ຂຶ້ນກ່ອນນະ ເພາະວ່າເບິດງົບເລີຍເດ້ພີ່ນ້ອງ ແຕ່ວ່າຢາກຂຶ້ນຢາກຢູ່ຫັ້ນນະ ນອນຢູ່ແຕ່ຖຽງເນາະ ກະເລີຍວ່າຊິຕິດປະຕູ ຕິດປະຕູແລ້ວກະຊິທາສີ ທາສີແລ້ວກະຂຶ້ນ ແຕ່ວ່າພາຍໃນ ຫຼືວ່າຕົບແຕ່ງນີ້ແມ່ນໂຈະໄວ້ກ່ອນ ຫຼືວ່າຢຸດໄວ້ກ່ອນເນາະພີ່ນ້ອງ ບໍ່ທັນໄດ້ມີງົບ ມີແຕ່ນ້ອງຕ່າຍກະຊິພະຍາຍາມຖ່າຍຄລິບຫາເງິນຫັ້ນແຫຼະພີ່ນ້ອງເອີຍ ຫາເງິນໃນອາກາດເນາະ. ຢູ່ບ້ານກະບໍ່ໄດ້ເຮັດອີ່ສັງ ບໍ່ມີອາຊີບເສີມ ບໍ່ມີອີ່ສັງເລີຍພີ່ນ້ອງ ມີແຕ່ນີ້ແຫຼະ ມີແຕ່ຖ່າຍຄລິບນີ້ແຫຼະ ໄດ້ມາ ທື່ອເລັກເທື່ອນ້ອຍກໍຕື່ມກັນເນາະ. ດີແຕ່ວ່າພໍ່ເປັນຊ່າງເຮືອນ ເຮັດປະຕູເອງ ເຮັດອີ່ຫຍັງເອງ ກໍບໍ່ໄດ້ຊື້ອຸປະກອນກໍຫຼາຍເຕີບ ໄດ້ຊື້ກໍຫຼາຍເຕີບ. ເມື່ອຍ ຈັກແມ່ນຊິຫາອີ່ຫຍັງພີ່ນ້ອງເອີຍ ຢູ່ບ້ານນີ້ກໍໄດ້ ບໍ່ມີແນວຮ້ອງແນວຫາເນາະ. ນີ້ແຫຼະເນາະ ຢູ່ໄຮ່ຢູ່ນາ ຄະແນນ ແຕ່ວ່າບໍ່ມີສຽງລົບກວນເດ້ພີ່ນ້ອງ. ອັນຄົນກະບໍ່ມີ ບໍ່ໄດ້ຍິນສຽງໂຈເຈໂຈເຈດອກ ເພາະວ່າຢູ່ໄຮ່ຢູ່ທົ່ງໄຮ່ທົ່ງນາເນາະ ມັນໄກຈາກຊາວບ້ານ. ນ້ອງຕ່າຍກະພະຍາຍາມລົງຄລິບຢູ່ພີ່ນ້ອງເອີຍ ມັນກະບໍ່ມີຄອນເທັນຖ່າຍຫັ້ນແຫຼະ ເພາະວ່າບໍ່ໄດ້ໄປໃສເນາະ. ຄັນເຮົາຊິໄປຖ່າຍຄລິບ ເຮົາກະຕ້ອງໃຊ້ເງິນອີກ ກະເລີຍວ່າບໍ່ຢາກໄປໃສ ຢາກຢູ່ແຕ່ຖຽງນີ້ແຫຼະ ປະຢັດເດ້ພີ່ນ້ອງເອີຍ ຊ່ວງນີ້ປະຢັດເນາະ. ໃນໃຈຫັ້ນຢາກໄປດຽວນີ້ ຢາກໄປເດືອນນີ້ນີ້ແຫຼະ ໄປທ່ຽວໄທ ແຕ່ມັນໄມ່ມີຕັງ ກະໄດ້ຢູ່ກ່ອນ ບໍ່ໄດ້ ກະຢາກໄປທຳງານແຫຼະພີ່ນ້ອງເອີຍ ໄປຫາເງິນມາເຮັດບ້ານໃຫ້ມັນແລ້ວນະ. ຢາກມີບ້ານງາມໆ ຄວາມຝັນກະຢາກມີບ້ານມີລົດຄືເພິ່ນເນາະ ແຕ່ວ່າພາລະເຮົາກະຫຼາຍ ບໍ່ຈັກຮັບຜິດຊອບອັນນັ້ນ ພໍ່ກະປ່ວຍແດ່ ພໍ່ນ້ອງຕ່າຍກະປ່ວຍ ບາງບ້ານນີ້ກະໜ້າມືດເນາະພີ່ນ້ອງ ໜ້າມືດຕາມົວ ຫຼາຍພໍ. ເອົາໄປໂຮງໝໍກະບໍ່ຍອມໄປອີກໄດ໋ ອີ່ພໍ່ກະໄດ້ ລາວກະຢ້ານເປືອງເງິນ. ອີ່ພໍ່ເປັນຄົນແບບວ່າປະຢັດແຮງ ແລ້ວກະເຮັດທຸກຢ່າງເນາະພີ່ນ້ອງ ເພື່ອໃຫ້ເຮືອນແລ້ວນະ ໂຮມເງິນໜ້ອຍໜຶ່ງກະເປັນຢາເດ້ ເອົາໄປຊື້ຂອງທີ່ມີປະໂຫຍດເນາະ. ຖ້າບ້ານແລ້ວຄືຊິແບບວ່າມີຄວາມສຸກພີ່ນ້ອງເອີຍ. ໃນລົດຫັ້ນເດ ໄປຫາເບິ່ງຢູ່ຖຽງແຫຼະ. ນີ້ແຫຼະເນາະພີ່ນ້ອງ ນ້ອງຕ່າຍກະມີແຕ່ຊິພະຍາຍາມລົງຄລິບຫຼາຍໆ ແລະກະຂອບຄຸນເດີ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຊົມຄລິບເນາະ. ຄລິບນີ້ອາດຊິບໍ່ຍາວເດີພີ່ນ້ອງ ອາດຊິຈົບພຽງສ່ຳນີ້ກ່ອນເນາະ. ຈັ່ງໃດກະຝາກກົດໄລກົດແຊ ແລະກະເບິ່ງໂຄສະນາໃຫ້ນ້ອງຕ່າຍແດ່ເດີພີ່ນ້ອງ. ທຸກການເບິ່ງໂຄສະນານີ້ກະມີຄວາມໝາຍສຳລັບນ້ອງຕ່າຍຫຼາຍເນາະ. ຂອບໃຈຂອບຄຸນຫຼາຍໆເດີຈ້າ ທີ່ເຂົ້າມາໃຫ້ກຳລັງໃຈ ແລະສຳລັບຜູ້ໃດທີ່ຄອມເມັນ ຖ້ານ້ອງຕ່າຍບໍ່ຕອບ ຢ່າຟ້າວນ້ອຍໃຈເດີພີ່ນ້ອງ. ນ້ອງຕ່າຍຊິພະຍາຍາມຕອບໃຫ້ເບິດທຸກຄົນເລີຍເນາະ ບໍ່ວ່າຈະຄອມເມັນຍາວ ຄອມເມັນ ນ້ອງຕ່າຍຊິອ່ານເບິດທຸກຄອມເມັນເລີ. ກະຂອບຄຸນຂອບໃຈຫຼາຍໆເດີ ທີ່ເຂົ້າມາຊົມຄລິບຂອງນ້ອງຕ່າຍເນາະ. ພົບກັນໃໝ່ຄລິບໜ້າ ສຳລັບຄລິບນີ້ກະຊິຈົບພຽງສ່ຳນີ້ເດີ ບາຍບາຍ.